ກອງປະຊຸມສະໄໝສາມັນຂອງຄະນະປະຈຳສະພາແຫ່ງຊາດຊຸດທີ 9 ປະຈຳເດືອນມັງກອນ 2023 ໄດ້ເລີ່ມດຳເນີນ, ເຊິ່ງຈະດຳເນີນໄປເປັນເວລາ 2 ວັນ, ວັນທີ 30 ແລະ 31 ມັງກອນ, ພາຍໃຕ້ການເປັນປະທານຂອງທ່ານ ປອ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ, ມີບັນດາທ່ານຮອງປະທານສະພາແຫ່ງຊາດ, ບັນດາທ່ານກຳມະການຄະນະປະຈຳສະພາແຫ່ງຊາດເຂົ້າຮ່ວມຢ່າງພ້ອມພຽງ 15 ທ່ານ. ຜ່ານການຄົ້ນຄວ້າປະກອບຄຳເຫັນຢ່າງເລິກເຊິ່ງຖີ່ຖ້ວນຂອງບັນດາທ່ານໃນຄະນະປະຈຳສະພາແຫ່ງຊາດ ຕໍ່ຄຳສະເໜີຂອງນາຍົກລັດຖະມົນຕີ ກ່ຽວກັບການພິຈາລະນາຮັບຮອງເອົາການຍົກຍ້າຍ ແລະ ການແຕ່ງຕັ້ງສະມາຊິກລັດຖະບານ ໃນກອງປະຊຸມຄະນະປະຈຳສະພາແຫ່ງຊາດເດືອນມັງກອນນີ້, ຂ້າພະເຈົ້າຕາງໜ້າທາງຄະນະປະຈຳສະພາແຫ່ງຊາດມີຄວາມຍິນດີ ແລະ ຖືເປັນກຽດແຈ້ງມາຍັງບັນດາທ່ານສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນຂັ້ນແຂວງ, ພະນັກງານທະຫານຕຳຫຼວດ, ຊາວຜູ້ອອກແຮງງານ, ພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າໃນທົ່ວປະເທດ ແລະ ພີ່ນ້ອງຊາວລາວຢູ່ຕ່າງປະເທດ ຮັບຊາບກ່ຽວກັບຜົນການພິຈາລະນາບັນຫາດັ່ງກ່າວດັ່ງນີ້. ກອງປະຊຸມຄະນະປະຈຳສະພາແຫ່ງຊາດຊຸດທີ 9 ປະຈຳເດືອນມັງກອນ 2023 ໄດ້ຕົກລົງເຫັນດີ. ໜຶ່ງ, ຍົກຍ້າຍທ່ານ ວຽງສະຫວັດ ສີພັນດອນ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄປຮັບໜ້າທີ່ໃໝ່ຢູ່ແຂວງຫຼວງນ້ຳທາ. ສອງ, ຍົກຍ້າຍທ່ານ ບຸນໂຈມ ອຸວົນປະເສີດ ລັດຖະມົນຕີກະຊວງການເງິນ ໄປຮັບໜ້າທີ່ໃໝ່ຢູ່ແຂວງສະຫວັນນະເຂດ. ສາມ, ຍົກຍ້າຍທ່ານ ດາວວົງ ພອນແກ້ວ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ໄປຮັບໜ້າທີ່ໃໝ່ຢູ່ແຂວງສາລະວັນ. ສີ່, ແຕ່ງຕັ້ງທ່ານ ສັນຕິພາບ ພົມວິຫານ ເຈົ້າແຂວງແຂວງສະຫວັນນະເຂດ ມາຮັບໜ້າທີ່ໃໝ່ເປັນລັດຖະມົນຕີກະຊວງການເງິນ. ຫ້າ, ແຕ່ງຕັ້ງທ່ານ ໂພໄຊ ໄຊຍະສອນ ເຈົ້າແຂວງສາລະວັນ ມາຮັບໜ້າທີ່ໃໝ່ເປັນລັດຖະມົນຕີກະຊວງພະລັງງານບໍ່ແຮ່. ຫົກ, ແຕ່ງຕັ້ງທ່ານ ງາມປະສົງ ເມືອງມະນີ ເປັນລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ. ນອກຈາກວາລະທີ່ສຳຄັນໃນມື້ນີ້, ກອງປະຊຸມຄະນະປະຈຳຍັງຈະໄດ້ຮັບຮອງເອົາບັນຫາສຳຄັນ, ໂດຍສະເພາະແມ່ນຈະໄດ້ຮັບຟັງການລາຍງານກ່ຽວກັບຜົນການຮຽບຮຽງກົດໝາຍ 12 ສະບັບທີ່ໄດ້ຮັບຮອງເອົາຢູ່ໃນກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດຊຸດທີ 9 ແລະ ຈະໄດ້ຮັບຟັງລາຍງານກ່ຽວກັບການປັບປຸງແຜນການສ້າງກົດໝາຍ 2023-2025, ຄົ້ນຄວ້າພິຈາລະນາບາງຄຳຮ້ອງຂໍຄວາມເປັນທຳ ແລະ ຄົ້ນຄວ້າພິຈາລະນາວຽກງານພາຍໃນຂອງສະພາແຫ່ງຊາດ, ໂດຍສະເພາະແມ່ນການພິຈາລະນາວຽກງານຂອງບັນດາກຳມາທິການ, ຄະນະເລຂາທິການ, ສະຖາບັນຄົ້ນຄວ້ານິຕິກຳສະພາແຫ່ງຊາດ. ອີກເທື່ອໜຶ່ງ, ຕາງໜ້າໃຫ້ທາງຄະນະປະຈຳສະພາແຫ່ງຊາດ ຂໍສະແດງຄວາມຂອບໃຈມາຍັງບັນດາທ່ານສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນຂັ້ນແຂວງ, ພະນັກງານທະຫານຕຳຫຼວດ, ພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າໃນທົ່ວປະເທດ, ກໍຄືພີ່ນ້ອງຊາວລາວທີ່ອາໄສຢູ່ຕ່າງປະເທດ ທີ່ໄດ້ໃຫ້ການຕິດຕາມຖະແຫຼງຂ່າວການດຳເນີນກອງປະຊຸມສະໄໝສາມັນຂອງຄະນະປະຈຳສະພາແຫ່ງຊາດຊຸດທີ 9 ປະຈຳເດືອນມັງກອນ 2023 ໃນຄັ້ງນີ້. ຂໍສະແດງຄວາມຂອບໃຈ ແລະ ຊົມເຊີຍຢ່າງຈິງໃຈມາຍັງສື່ມວນຊົນທຸກສຳນັກຂ່າວ ທີ່ໄດ້ຕິດຕາມຢ່າງໃກ້ຊິດ ເພື່ອເກັບກຳຂ່າວ ແລະ ເຜີຍແຜ່ກ່ຽວກັບການດຳເນີນກອງປະຊຸມປະຈຳເດືອນຂອງຄະນະປະຈຳໃນຄັ້ງນີ້ ໃຫ້ແກ່ສັງຄົມໄດ້ຮັບຊາບຢ່າງທົ່ວເຖິງ ແລະ ທັນການ. ຂໍຂອບໃຈ.